ເຈົ້າ ສະບາຍດີເນາະ, ພົບກັບຂ້າພະເຈົ້າອີກແລ້ວ. ຫຼາຍໆຄົນອາດຈະເຂົ້າເບິ່ງຢູທູບເນາະ, ເຂົ້າເບິ່ງ ຊິເປັນລະຄອນບໍ ຫຼືວ່າເປັນວິດີໂອຕ່າງໆເນາະ ຫຼືວ່າເປັນວິດີໂອເພງຕ່າງໆ ເຂົ້າເບິ່ງໃນຢູທູບແລ້ວ ແຕ່ເຮົາຢາກມີວິດີໂອເປັນຂອງເຮົາ ແລະ ເຮົາຢາກສາມາດໂພສລົງໃຫ້ໝູ່ເພື່ອນຂອງເຮົາໄດ້ເຫັນ ຫຼືວ່າໃຫ້ບຸກຄົນທາງໂລກອອນລາຍໄດ້ເຫັນວ່າເຮົາກໍມີວິດີໂອເປັນຂອງໂຕເອງເນາະ ແລະ ບໍ່ຮູ້ວ່າຊິເຮັດຈັ່ງໃດເນາະ. ອັນນີ້ຫຼາຍຄົນອາດຈະຮູ້ໄປແລ້ວ ແຕ່ສຳລັບມືໃໝ່ອາດຈະຍັງບໍ່ຮູ້ເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການເອົາວິດີໂອ ຫຼືວ່າການອັບໂຫຼດວິດີໂອລົງຢູທູບເນາະ. ຈັ່ງຊັ້ນເຮົາໄປເລີ່ມກັນເລີຍ. ກ່ອນອື່ນໝົດເຮົາຕ້ອງເຊື່ອມຕໍ່ອິນເຕີເນັດກ່ອນເນາະ. ເມື່ອເຊື່ອມຕໍ່ອິນເຕີເນັດແລ້ວ ເຮົາກໍຕ້ອງເຂົ້າໄປທີ່ກູເກີນໂຄຣມເນາະ. ປຶບ ນີ້ ເປັນລັກສະນະແບບນີ້. ຫຼັງຈາກນັ້ນເຮົາກໍຕີເວັບໄຊຂອງຢູທູບເຂົ້າໄປເລີຍເນາະ ໂດຍເຮົາຈະພິມຄຳວ່າ www.youtube ນີ້ຂ້າພະເຈົ້າໄດ້ເຂົ້າໄວ້ຕຽມໄວ້ແລ້ວເນາະ. ເຂົ້າໄປເລີຍ. ມາແລ້ວ. ອັນນີ້ຄືເປັນວິດີໂອຂອງສິລະປິນດັງໆເນາະ ນີ້ ຫຼືວ່າເປັນວິດີໂອລະຄອນນາຄີຕອນນີ້ ເຊິ່ງກຳລັງດັງເນາະ ກຳລັງມາແຮງ ແລະ ສຳລັບມືໃໝ່ ຫຼືວ່າຫຼາຍຄົນນີ້ອາດຈະຮູ້ໄປແລ້ວ ການອັບໂຫຼດວິດີໂອລົງແບບນີ້ເນາະ ຢາກໃຫ້ໝູ່ເພື່ອນ ຫຼືວ່າໄດ້ເຫັນ ເຮົາກໍສາມາດເຮັດໄດ້ຄືກັນເນາະ. ໂດຍເຮົາຈະເຂົ້າໄປທີ່ນີ້ເນາະ ເຮົາຈະຄລິກເຂົ້າໄປທີ່ອັບໂຫຼດ. ກ່ອນເຮົາຈະຄລິກອັບໂຫຼດນັ້ນ ເຮົາຕ້ອງມີອີເມວເປັນຂອງຕົວເອງກ່ອນ ຫຼືວ່າເຮົາສະໝັກອີເມວເປັນອັນ ເຂົ້າໄປຢູ່ໃນກູເກີນເນາະ ຫຼືວ່າເປັນສະໝັກເປັນສະມາຊິກ ຕ້ອງມີອີເມວຂອງຕົວເອງກ່ອນນີ້. ເຊິ່ງມັນລັກສະນະມັນຈະເປັນແບບນີ້. ອັນນີ້ຄືອີເມວຂອງຂ້າພະເຈົ້າເນາະ. ນີ້ ອັນນີ້ຄືອີເມວຂອງຂ້າພະເຈົ້າ. ຂ້າພະເຈົ້າໄດ້ຊ້ອນໄວ້ຢູ່ສອງອີເມວເນາະ. ຖ້າວ່າເຮົາບໍ່ມີອີເມວ ເຮົາກໍເບິ່ງຢູທູບໄດ້ ແຕ່ວ່າເຮົາບໍ່ສາມາດທີ່ຈະກົດໄລ້ ຫຼືວ່າບໍ່ສາມາດທີ່ຈະອັບໂຫຼດ ຫຼືວ່າໂຫຼດວິດີໂອຈາກຢູທູບນີ້ອອກມາໄດ້ເນາະ. ເຮົາຕ້ອງມີອີເມວຂອງຕົວເອງ ເຊິ່ງເຮົາຈະຕ້ອງສະໝັກເປັນສະມາຊິກຂອງກູເກີນເນາະ. ຄລິກເຂົ້າໄປເລີຍ. ນີ້ຄືວິທີການອັບໂຫຼດ. ປຶບ ນີ້ ຄລິກເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍມາຄລິກທີ່ນີ້ເນາະ ເລືອກໄຟລ໌ທີ່ຈະອັບໂຫຼດ ຄືເລືອກໄຟລ໌ຢູ່ໃນຄອມພິວເຕີເຮົາເນາະ. ຄລິກເຂົ້າໄປເລີຍ. ນີ້ ອັນນີ້ຄືວິດີໂອເນາະ ເຊິ່ງວ່າເຮົາຈະເອົາວິດີໂອໃດລົງຢູທູບ ວິດີໂອຂອງເຮົາ ຫຼືວ່າເລືອກຕົວນີ້ເນາະ ໂອເພິນໄປເລີຍ. ນີ້ ລັກສະນະມັນຈະເປັນແບບນີ້ເນາະ ມັນຈະຂຶ້ນມາແບບນີ້. ອັນນີ້ຄືຄ່າປະມານມັນກຳລັງອັບໂຫຼດວ່າໄດ້ຈັກເປີເຊັນ ໄດ້ຈັກເປີເຊັນເນາະ. ອັນນີ້ ແລະ ອັນນີ້ຄືຊື່ທີ່ເຮົາຕ້ອງຂຽນຊື່ເລື່ອງຂອງວິດີໂອຂອງເຮົາເນາະ. ເຮົາຈະໃສ່ຊື່ເລື່ອງບໍ ເປັນເພງບໍ ຫຼືວ່າບອກເນື້ອເພງບໍ. ອັນນີ້ເປັນຄຳອະທິບາຍວ່າມີເນື້ອຫາກ່ຽວກັບຫຍັງ. ອັນນີ້ກໍປ້າຍຊື່ ຄືແບບວ່າເຮົາຢາກບອກຊື່ຂອງເຮົາເອງບໍ ຫຼືວ່າເປັນແມັບຊັບເນາະ ລັກສະນະແບບນີ້. ແລະ ອັນນີ້ຄືເຮົາຈະໂພສອອກໄປວ່າ ໂພສອອກໄປໃຫ້ທຸກຄົນໄດ້ເຫັນເປັນສາທາລະນະບໍ ຫຼືວ່າຢູ່ໃນຊ່ອງລາຍການບໍ ຫຼືວ່າສ່ວນຕົວເຮົາ ສະເພາະສ່ວນຕົວເຮົາເທົ່ານັ້ນບໍ ຫຼືແນວໃດກະແລ້ວແຕ່ເນາະ. ເພາະວ່າຢາກໃຫ້ໝູ່ເຫັນຫຼາຍໆ ຕ້ອງກົດໄປທີ່ສາທາລະນະເນາະ. ອັນນີ້ກໍຄືເພີ່ມຂໍ້ຄວາມໃສ່ວິດີໂອຂອງທ່ານ ກໍຄືເພີ່ມຊື່ຂອງເຮົາເອງບໍ ຫຼືວ່າຊື່ເພງ ຫຼືວ່າຊື່ວິດີໂອຂອງເຮົາກໍແລ້ວແຕ່ເນາະ. ສ່ວນຕົວອື່ນນີ້ບໍ່ຕ້ອງສົນມັນແລ້ວເນາະ ວ່າການແປພາສາ ຫຼືວ່າການຕັ້ງຄ່າຂັ້ນສູງນີ້ ເຮົາບໍ່ຕ້ອງສົນມັນແລ້ວ. ຫຼັງຈາກນັ້ນເມື່ອມັນປະມວນຜົນແລ້ວນີ້ເນາະ ເຕັມປຶ້ມ ເຮົາກໍກົດໄປເລີຍທີ່ເຜີຍແຜ່ເນາະ. ຄລິກປຶບໄປ ເຜີຍແຜ່ ມັນກໍຈະອອກມາໃຫ້ເຮົາເຫັນເລີຍ. ສົມມຸດເຮົາຄລິກໄປເນາະ ປຶບ ນີ້ ແຕ່ ຕ່ວ່າຂ້າພະເຈົ້າບໍ່ໄດ້ໃສ່ຊື່ ມັນກໍເລີຍບອກວ່າໃຫ້ໃສ່ຊື່ເນາະ. ແຕ່ວ່າຂ້າພະເຈົ້າຈະບໍ່ໂພສເນາະ ເພາະວ່າຂ້າພະເຈົ້າໂພສໄປແລ້ວວິດີໂອນີ້. ມີແຕ່ໃຫ້ທ່ານໃສ່ຊື່ເນາະ ໃສ່ຊື່ຕາມທີ່ຂ້າພະເຈົ້າໄດ້ອະທິບາຍນີ້ແຫຼະ. ຫຼັງຈາກນັ້ນກໍກົດເຜີຍແຜ່ໄປເນາະ. ເທົ່ານີ້ກໍສາມາດສຳເລັດໄດ້ແລ້ວເນາະ ການທີ່ເຮົາຈະໂພສວິດີໂອລົງຢູທູບເປັນຂອງເຮົາເອງ ກໍສາມາດເຮັດໄດ້ແລ້ວເນາະ. ຈັ່ງຊັ້ນກະ ການໂພສວິດີໂອລົງຢູທູບກໍມີພຽງເທົ່ານີ້ເນາະ. ຂໍຈົບ ຂໍຂອບໃຈເດີ.